ເອົາ ກະຂໍອະໄພ ແລ້ວກະຂໍສະບາຍດີຊາວເນັດທຸກຄົນ ທີ່ຮັບຊົມ ແລ້ວກະຮັບເບິ່ງ ຮັບຟັງທີ່ຂ້າພະເຈົ້າເວົ້າຕໍ່ໄປນີ້ເນາະ. ຂໍຂອບໃຈລ່ວງໜ້າກ່ອນເດີ ຖ້າຜູ້ໃດຮັບຊົມຮັບຟັງເນາະ. ຜູ້ໃດທີ່ວ່າຈະກ້າວໄປສູ່ບໍລິສັດການໂຄສະນາຂອງບໍລິສັດບີຮິບລາວ ຢ່າເດີພີ່ນ້ອງເດີ ຂໍນຳເດີ. ຜູ້ໃດໄປຫັ້ນນະ ຖືກເຂົາຕົວະໝົດລະ. ນັບແຕ່ຂ້າພະເຈົ້າທີ່ວ່າຮູ້ມາ ສືບຮູ້ມານີ້ ຂ້າພະເຈົ້າຄົນໜຶ່ງທີ່ວ່າຖືກເຂົາຕົວະ ແຕ່ບໍ່ທັນໄດ້ເງິນຫຼາຍດອກ ປະມານແສນກວ່ານີ້ແຫຼະ ແສນກວ່າກີບນີ້. ຢ່າໄປເຊື່ອເຂົາວ່າຫາເງິນເພີ່ມໄດ້ທິດລະ 5000 10000 ບາດນັ້ນນະ ບໍ່ມີພີ່ນ້ອງເອີຍ. ຊ້ຳບໍ່ໜຳ ທຸກແຮ່ງທຸກແຮ່ງ ຊິໄປທຸກໃຫ້ເຂົາຕື່ມພີ່ນ້ອງ. ຂໍເຕືອນພີ່ນ້ອງຊາວລາວ ຜູ້ທີ່ວ່າເປີດເນັດຂຶ້ນມາແລ້ວ ໂອ້ ຄຳໂຄສະນາເນາະ ວ່າຫາເງິນງ່າຍ ຢ່າໄປເຊື່ອເຂົາເດີພີ່ນ້ອງເດີ. ຊາວເນັດທຸກຄົນທີ່ວ່າ ພໍ່ແມ່ພີ່ນ້ອງຊາວລາວເຮົາທຸກຄົນເນາະ ຂໍເຕືອນໄວ້ເລີຍ ບໍ່ມີຄວາມຈິງດອກພີ່ນ້ອງເອີຍ. ຖ້າວ່າບໍ່ໄດ້ລົງທຶນນະ ໄປຮອດພຸ້ນແລ້ວ ກ່ອນເຈົ້າຊິເດີນທາງໄປຫັ້ນນະ ເຂົາວ່າ ໂອ້ ຈອງຄ່າລົດ ອັນນີ້ເນາະ ການເດີນທາງມັນກຸ້ມຕົວເອງ ແຕ່ການໄປປະຊຸມຫັ້ນ ຮັບຟັງການເຜີຍແຜ່ເອກະສານໂຄສະນາຫັ້ນ ບ່ອນນັ່ງເຂົາກໍໃຫ້ຊື້ເບື້ອງຕົ້ນເນາະ ຕັ້ງແຕ່ປີ 2016 ພຸ້ນແຫຼະ 17 ພຸ້ນແຫຼະ ເຂົາວ່າໃຫ້ຈອງບ່ອນນັ່ງ ຕ່າງໜຶ່ງ 75 80 ພັນກີບນະ ຄ່າກິນຢູ່ຕົວເອງ ແລ້ວມັນກຸ້ມຕົວເອງ ໄປຝຶກອົບຮົມ ຟັງການໂຄສະນາ. ແຕ່ປັດຈຸບັນນີ້ເຂົາບໍ່ເວົ້າແນວນັ້ນແລ້ວ ຊື້ນັ່ງບໍ່ ບໍ່ຊື້ນັ່ງຫັ້ນ ກໍຍັງໄດ້ຊື້ຄືເກົ່າພີ່ນ້ອງ. ແຕ່ການຊຳລະເງິນຫັ້ນ ຕອນນີ້ເນາະ ປັດຈຸບັນນີ້ລະ ເຂົາໃຫ້ວ່າ ໂອ້ ເຈົ້າສະດວກທາງໃດເນາະ ໜຶ່ງກໍຄືເຕີມບັດໃຫ້ເຂົາເຈົ້ານີ້ເປັນແສນໆກວ່າກີບຊັ້ນ ເພາະວ່າໄປຊື້ບ່ອນນັ່ງໃຫ້ເຂົາໂຄສະນາ. ຕັ້ງແຕ່ການໄປຫັ້ນເນາະ ໂຄສະນາທຸກຢ່າງ ໂອ້ຍ ເຮັດໄດ້ເງິນໄດ້ຄຳດີ ຕົວະຂຶ້ນມາແນວນີ້ແນວນັ້ນເນາະ. ຖ້າຜູ້ໃດໄດ້ພົບແລ້ວກະອາດຈະຮູ້ເນາະ ຂ້າພະເຈົ້າພົບແລ້ວ ເຫັນຕົວຈິງແລ້ວ. ບໍ່ມີດອກພີ່ນ້ອງເອີຍ ວ່າຊິຫາເງິນງ່າຍ ຖ້າວ່າເຮົາບໍ່ເຮັດມັນຊິໄດ້ຫັ້ນນະ. ລົງທຶນກໍລົງທຶນບັກຫຼາຍ ສຸດທ້າຍຕົວເອງໄປຊື້ສິນຄ້ານຳເຂົາມາລະ ຄັນເຈົ້າຂາຍໄດ້ກໍແມ່ນໄດ້ເງິນ ຄັນເຈົ້າຂາຍບໍ່ໄດ້ກໍແມ່ນແລ້ວໄປ ເອົາເງິນໄປໃຫ້ຖິ້ມໃຫ້ເຂົາລ້າໆ 40000 50000 ບາດ ມັນຖືກເທົ່າໃດເນາະ ບັກຫຼາຍໆ ພີ່ນ້ອງເອີຍ 10 ປາຍລ້ານພຸ້ນ. ຜູ້ໃດຖືກແລ້ວກໍຊິຮູ້ລະ ເທື່ອກໍຄິດບໍ່ທັນເນາະ ຂ້າພະເຈົ້າກໍເກືອບ ໃຄແຕ່ຮູ້ກ່ອນເນາະ. ກໍຂອບອົກຂອບໃຈທີ່ວ່າພໍ່ແມ່ພີ່ນ້ອງຢູ່ເບື້ອງຫຼັງເນາະ ໃຫ້ຄຳປຶກສາ ໃຫ້ຄຳແນະນຳດີໆ ຂ້າພະເຈົ້າກໍເລີຍຖອນຕົວເນາະ. ໜຶ່ງບັນຫານັ້ນ ສອງມາເນາະ ກ່ຽວກັບການເປີດເຟສບຸກຂຶ້ນມາລະ ມີແຕ່ພວກນີ້ ຜູ້ໃດກໍອາດຈະເບື່ອເນາະ. ຄຳວ່າເບື່ອນີ້ ຄຳວ່າກິນກໍຊິເປັນຕາຍແຫຼະ ຂຶ້ນມາກໍຢ້ານຊິຕາຍພຸ້ນແຫຼະ ອັນເບື່ອການໂຄສະນາຂອງເຂົານີ້. ເປີດເຟສຂຶ້ນມາຜູ້ໃດນີ້ ບໍ່ວ່າແຕ່ຂ້າພະເຈົ້າເນາະ ຫຼາຍຄົນກໍຄືຊິເບື່ອຄືກັນ. ຖ້າຜູ້ໃດເບື່ອຫັ້ນນະ ຂໍໃຫ້ກົດໄລກົດແຊແດ່. ເພາະວ່າຄຳວ່າເບື່ອຂອງການໂຄສະນາບິດເບືອນ ແລ້ວກະໂຄສະນາວ່າດີເນາະ ສ່ວນຫຼາຍເນາະ ໂຄສະນາເຖິງເບິ່ງແມ່ຍິງເຮົານີ້ລະ ຄືດັ່ງຮູບພາບຢູ່ຂ້າງໆນີ້ ເບິ່ງເອົາພີ່ນ້ອງເອີຍ ບໍ່ຢາກໃຫ້ເຊື່ອເນາະ ບໍ່ຢາກໃຫ້ເຊື່ອເດີ ຮູ້ແລ້ວເນາະ ບໍລິສັດນີ້ເນາະ. ຄວາມຈິງພີ່ນ້ອງເອີຍ ຜູ້ໃດໄປຕົກ ມັນກໍຈະເໝືອນກັບມາໃນຮູບແບບຂອງບໍລິສັດ PS ນັ້ນແຫຼະ ລົງທຶນ ໂອ້ຍ ລົງທຶນຫຼາຍ ໄດ້ກຳໄລຫຼາຍ ສຸດທ້າຍເຂົາກໍໄປໝົດ. ຫຼາຍຄົນກໍຊິຮູ້ເນາະ ເອົາເປັນບົດຮຽນພີ່ນ້ອງເອີຍ. ກ່ອນຜູ້ໃດຊິໂຄສະນາໃຫ້ເຮົາຫັ້ນນະ ໃຫ້ຖືກຕົວະຖືກຍົວະຫັ້ນນະ ຕ້ອງຂໍຄຳປຶກສາຈາກພີ່ຈາກນ້ອງອ້າຍນ້ອງ ແລ້ວກໍພໍ່ແມ່ພີ່ນ້ອງຜູ້ທີ່ຮັກຜູ້ທີ່ແພງ ເຂົາຈະແນະນຳສິ່ງທີ່ດີໃຫ້ເຮົາເນາະ. ຂໍໃຫ້ເອົາເປັນບົດຮຽນເດີພີ່ນ້ອງເດີ. ເອົາ ຂໍຈົບພາບໄວ້ສ່ຳນີ້ກ່ອນ ມື້ໜ້າຊິມາເວົ້າສູ່ຟັງໃໝ່ເນາະ. ຜູ້ໃດເບື່ອແລ້ວຂໍໃຫ້ກົດໄລກົດແຊແດ່. ເປີດເຟສຂຶ້ນມາ ໂອ້ຍ ໂຄສະນາເລື່ອງໜອງໃນບໍ ໂລກເບົາຫວານບໍ ມະເຮັງຕັບບໍ ແລ້ວແຕ່ເຂົາຊິໂຄສະນາເນາະ. ເຂົາວ່າດີໝົດ ກິນຢາເຂົາ ຄວາມຈິງບໍ່ມີດອກພີ່ນ້ອງເອີຍ. ຂໍບາຍບາຍສ່ຳນີ້ກ່ອນ. ຜູ້ໃດເຊື່ອກໍເຊື່ອ ບໍ່ເຊື່ອແລ້ວກໍຟັງເອົາ ເບິ່ງເອົາ ເຮັດເອງເນາະ ປະຕິບັດເອງ ອາດຈະຮູ້ດີກ່ອນຂ້າພະເຈົ້າເນາະ.